ຊິໄປໂລະກັນບັດນີ້. ສະບາຍດີ ແລະ ສະຫວັດດີ FC ແລະ ຜູ້ທີ່ຕິດຕາມຮັບຊົມຊ່ອງຂອງບ່າວເພັດ. ມື້ນີ້ເຮົາກະໄດ້ມານາຄືເກົ່າລະນະ ມາຫຼາຍຄົນເຕີບ. ເຮົາກະຫາກະມາຮອດ. ຂອງກິນເຮົາມື້ນີ້ກະມີເປັດນີ້ ເປັດມາໂຕໜຶ່ງ ມີອັນກິນນະ. ທຳອິດວ່າຊິເອົາໄກ່ມາ ກະຈັບມີໄດ້ ວ່າຊິເອົາໄກ່ມາ ກະເລີຍຈັບເປັດໄດ້ ກະເອົາເປັດມາເລີຍ. ນ້ຳກະໄດ້ຄ້າງຂຶ້ນແລ້ວນະ ແຕ່ກະທັນໄດ້ຟົດ. ລົມກະພໍດີງາມ ມື້ນີ້ກະມີລົມແຮງປະເລີ. ນ້ຳທີ່ເຮົາຢຽບໄປໂລະຂົນເປັດນະ ກະຟົດແຫ້ງລະ ຊິໄດ້ໂລະລະບັດນີ້. ເປັດກະເປັດຜູ້ໃຫຍ່ນະ ຊິໄປໂລະກັນບັດນີ້. ໝໍ້ມັນນ້ອຍນະ ເປັດມັນໂຕໃຫຍ່. ຂົນເປັດກະຫຼົກເຄີຍຢູ່ແລ້ວນະທຸກຄົນ. ມື້ນີ້ນີ້ແດດກະມີໆນະ ເປັນຄຶ້ມໆ ບົດລົມໜາວ. ໂຕນີ້ກະໄດ້ປົງລົງໄປແລ້ວນະ ໝໍ້ທີ່ນ້ຳເດືອດນະ ເອົາໄປໂລະຂົນເປັດໝົດແລ້ວ. ເຮົາຕົ້ມນ້ຳໂຕນີ້ນີ້ ໂລະເຂົ້າປຸ້ນນີ້ນະ ຊື້ເຂົ້າປຸ້ນມາສອງມັດ ກຳລັງແຊ່ນ້ຳ ໃຫ້ມັນຂຸຍໆແດ່ນະ. ຫຍ້າອັນນີ້ເກີດຫຼາຍເດ້ ຕາມເດີ່ນນີ້ກະ ຫຍ້າທີ່ວ່າຫ້າມເລີດໄດ້ນະ. ຊຸມທີ່ມາແລ້ວກະເມີກະມີຢູ່ສາມຄົນ ເມີສົ່ງມັນ. ຊຸມຂ້ອຍກະບໍ່ໄດ້ເມີນະ. ໂຫທາບີກັບຕີນມັນໄດ້ນະ ເອົາໄປປີ້ງທາບີຊຸມນີ້ ຄັກຢູ່ໃດ໋. ອັນນີ້ກະເຂ່ງສະໄໝບູຮານ ກະມີເຂ່ງກະເຮັດເຕົາຖ່ານແບບນີ້ລະ. ໝໍ້ຊິໂລະນ້ຳເຂົ້າປຸ້ນກະໄດ້ຟົດຂຶ້ນແລ້ວນະ. ເປັດກະຫຼົກຫົດແລ້ວລະ ແຕ່ຖ້າໂລະເຂົ້າປຸ້ນແລ້ວກ່ອນ ເພາະວ່າເຕົາໄຟມັນມີເຕົາດຽວນະ. ເຮົາບໍ່ໄດ້ດັງຫຼາຍເຕົາມື້ນີ້. ກິນເປັດເທື່ອເລີກະມີເຂົ້າປຸ້ນກູເທື່ອ ເນື່ອງຈາກເຂົ້າປຸ້ນນີ້ກະບໍ່ໄດ້ກິນແຕ່ເຫິງແລ້ວນະ ແຕ່ບັງເອີນວ່າເອົາເປັດມາກິນນຳມື້ນີ້ກະ ທີແລກກະວ່າຈະໄດ້ໄກ່ແຫຼະມາຕົ້ມໃສ່ໝໍ້ສົ້ມ ແຕ່ວ່າໄກ່ມັນຈັບມີໄດ້ນະ ເປັດນີ້ລະຈັບງ່າຍແດ່ ກະເລີຍຈັບເປັດມາ ມາເຮັດກິນມື້ນີ້ກະ. ມືດມາມືດມາລະ ຝົນຊິຕົກກະບໍ່ຮູ້ຈັກແຫຼະມື້ນີ້. ໂລະເຂົ້າປຸ້ນກະ ວ່າຊິສຸກລະ ເຫິງເຕີບແລ້ວນະ. ຊິໄດ້ປົງແລ້ວບາດນີ້. ກະຊິໄດ້ຈີ່ເປັດຕໍ່ນະ. ລົກຫົນແລ້ວກະເອົາມາຈີ່ກ່ອນ. ເປັດກະໄດ້ຈີ່ຢູ່ເຕົານີ້ແຫຼະ. ສາວຈັນດີກະລົງມາຜິງໄຟ ອາກາດມັນໜາວ. ເປັດກະໄດ້ຈີ່ແລ້ວແລ້ວນະ ດຽວຊິເອົາໄປຈວະກ່ອນ. ຝົນກະມີຍິບລົງມາເລັກນ້ອຍແລ້ວນະ. ນ້ຳທີ່ເຮົາຕັກມາກະບໍ່ຫຼາຍປານໃດ ຂ້ອຍກະຊິມາຈວະຢູ່ຜາຍພີ້ລະ. ຈວະເປັດນະ. ນີ້ ໂຕນີ້ກະໂຫມັນ ຕີນມັນ ຊິເຮັດເມນູປີ້ງ ປີ້ງໂຫເປັດທ່າບີນະ. ພີ່ເລີດຊັດເປັດເນາະ. ໂຕໃຫຍ່ເດ້ ພໍລະ. ຈວະແລ້ວ ແລ້ວກະເຮົາຊິເອົາເມືອຟັກຢູ່ຖຽງພຸ້ນນະ ເມືອຟັກຢູ່ຕູບພຸ້ນລະ. ໄປບາດນີ້. ອັນນີ້ກະໂຫມັນ ເຮົາຊິແຍກອອກ ນີ້ກະຕີນ ໂຕນີ້ຊິປີ້ງກິນນະ ແລ້ວກະມີບີມານຳຢູ່ນີ້ແຫຼະ ບີເປັດນະ. ໝໍ້ຕົ້ມເປັດກະໄດ້ຄ້າງຂຶ້ນແລ້ວນະ. ຟົດໄປເທື່ອໜຶ່ງແລ້ວ ແຕ່ເອົາເລີດລົງໄປ ມັນເລີຍຢ່າຟົດປານໃດ. ເປັດມັນໂຕໃຫຍ່ ອັນນັ້ນກະຄືຊິເອົາໄວ້ກິນມື້ໜ້າ ຄັນມີແມ່ນມື້ແລງກະໄດ້ ຈົນເຕັມໝໍ້. ໂຕນີ້ກະເຮົາຊິປີ້ງກິນ ແຕ່ທັນໄດ້ໜີບນະ. ເຮັດພີເລີອັນນີ້ ເຢຍເມີ ເຢຍເມີ. ໂອ້ ຂີ້ຄ້ານກໍໄດ້ໂຫຍ. ໂຫ ທ່າບີນະໂຕນັ້ນນະ. ດີສອງປີ້ງໂຕນີ້ກະ ໄດ້ສາມປີ້ງ ໄດ້ແຕ່ສອງປີ້ງ. ຫອຍໝາກຂວິດມາຈີ່ເອົາແບບນີ້ແຫຼະ ຢ່າໄປກິນກັບຕົ້ມເປັດ. ຍັງບໍ່ສຸກນະ. ກະສຸກແລ້ວນະ ເບິ່ງຊິມເບິ່ງກ່ອນ ແຊບຢູ່ບໍ່? ອັນນີ້ກະມີກ້ອນເລີດນຳນະ. ພໍດີແລ້ວນະ ແຊບເລີຍ. ປົງຫາກິນເຂົ້າກ່ອນບັດນີ້. ອາກາດກະໜາວຂະໜາດ ເວົ້າຜິດເວົ້າພາດ. ໂຫ ຖ້າບີກະປິກະຍັງມີສຸກນະ. ຜູ້ນີ້ກະສະລື່ນໜາວ ໜາວແຮງ. ຂອງກິນເຮົາມື້ນີ້ກະ ອັນນີ້ກະແຈ່ວເຊີຕັບ ອັນນີ້ແຈ່ວກະມີສອງແບບ ໂຕນັ້ນເຊີນ້ຳຕົ້ມແຕ່ຊື່. ມາ ມາທຸກຄົນ ກິນເຂົ້າງ່າຍ ເຂົ້າຕອນທ່ຽງນະ. ເອີ້ນແມ່ເຈົ້າກ່ອນນະ. ອີ່ມແລ້ວນ້ອຍ ຮະ? ຢືນກິນຢູ່ເນາະຜູ້. ນີ້ກະຕີນເປັດທ່າບີ ແລ້ວກະໂຫທ່າບີ. ຫຼັງຈາກທີ່ໄດ້ກິນເຂົ້າກິນນ້ຳອີ່ມແລ້ວກະ ຂ້ອຍກະຊິໄດ້ເຮົາໂຫດມັນຕົ້ນຕໍ່ອີກນະ. ເຮົາມາໂຫດມັນຕົ້ນເຊີລົດໄຖ ກະຍັງມີເຕັມນະ. ຝົນກະຍິບນະມື້ນີ້ນະ. ມັນນີ້ກະໂຫມີໃຫຍ່ປານເລີຍນະ ກະດົກຢູ່ພັນນີ້ກະ. ເຫດຜົນທີ່ເຮົາມີຂາຍມັນດິບກະ ມັນຢູ່ບ້ານນອກ ມັນບໍ່ມີຮ້ານມັນຊື້ແບບຊື້ມັນດິບນະ ມັນບໍ່ທັນຈະເລີນປານເລີ ເວົ້າແທ້ກະ ເຮົາກະເລີຍມື້ປັ່ນແຫ້ງຂາຍ. ສ່ວນຫຼາຍກະມີບາງຄົນບໍ່ມີເຄື່ອງປັ່ນກະຝັກເອົາ ເອົາພ້າເອົາມີດນີ້ຝັກແຫ້ງຈັ່ງໄປຂາຍນະ. ມັນກະໄດ້ຫົນຂຶ້ນລົດແລ້ວນະ ກະໄດ້ຫຼາຍຢູ່. ມື້ປັ່ນຕາກແດດໄວ້ໃຫ້ມັນແຫ້ງ ແຕ່ຈັກມື້ເລີແຫຼະ ນີ້ກະຄຶມໆຢູ່ ຝົນກະເປັນຍິບໆຢູ່ໜ້ອຍໜຶ່ງນະ. ສ່ຳນີ້ກະພໍລະ ເພາະວ່າຢາງລົດເຮົາມີດີປານເລີນະ. ບີໝົດລະ ເສັ້ນໂລດກະອອກລະ. ຈັກມື້ເລີເນາະ ມື້ນີ້ຮອດເຮືອນກ່ອນກະດີຢູ່ໃດ໋. ທີ່ເຫັນນະມີແມ່ນອັນນັ້ນນະ ແກ່ນມັນບີມັນຄວ້າ. ມັນຕົ້ນກະໄດ້ປັ່ນແລ້ວນະ ເຮົາມາຮອດບ້ານກະພາດຽວປັ່ນ ແຕ່ຕອນປັ່ນກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນະ ເນື່ອງຈາກເຮົາກະການຢ້ານມັນຄ່ຳແດ່ນະ. ຕາເວັນກະພໍດີຕົກດິນ ໝາຜ່ານໄດ້ນີ້ໄດ໋ ລ້ຽງໝາ ເອົາໄປປ່າ ພໍໄດ້ໄປໄລ່ແລ່ນ. ສຳລັບມື້ນີ້ກະຊິເອົາໄວ້ສ່ຳນີ້ກ່ອນນະທຸກຄົນ ດຽວຄລິບໜ້າພົບພໍ້ກັນໃໝ່. ສຳລັບຄລິບນີ້ກະຂອບມົກຂອບໃຈຫຼາຍໆ ສຳລັບຜູ້ທີ່ຕິດຕາມ ແລະກະຮັບຊົມ. ຜິດພາດປະການເລີກະຂໍໂທດຂໍອະໄພໄວ້ ນະ ທີ່ນີ້.